ທ່ານ ພົນຈັດຕະວາ ສີສຸວັນ ທອງປະເສີດ ຮອງເລຂາຄະນະພັກ, ຮອງຫົວໜ້າກົມໃຫຍ່ພະລາທິການປ້ອງກັນຄວາມສະຫງົບ ພ້ອມດ້ວຍຄະນະ ໄດ້ລົງເຄື່ອນໄຫວຢ້ຽມຢາມ ແລະ ຊຸກຍູ້ວຽກງານວິຊາສະເພາະ ຢູ່ສູນປິ່ນປົວຟື້ນຟູສຸຂະພາບ ແລະ ຝຶກວິຊາຊີບຜູ້ຕິດຢາເສບຕິດພົກມັນ ນະຄອນຫຼວງພະບາງ ໂດຍການໃຫ້ກຽດຕ້ອນຮັບຂອງທ່ານ ພັນເອກ ທາ ລຽນປະດິດ ຮອງຫົວໜ້າກອງບັນຊາການ ປກສ ແຂວງຫຼວງພະບາງ ພ້ອມດ້ວຍຄະນະ ຕະຫຼອດຮອດໜ່ວຍງານທີ່ກ່ຽວຂ້ອງເຂົ້າຮ່ວມ. ໃນໂອກາດນີ້ ທ່ານ ພັນໂທ ສົມໃຈ ພັນທະຈິດ ຫົວໜ້າພະແນກຄຸ້ມຄອງການຜະລິດທຸລະກິດ ຫ້ອງພະລາທິການ ປກສ ແຂວງ ໄດ້ຂຶ້ນລາຍງານກ່ຽວກັບທີ່ຕັ້ງ ແລະ ຂອບເຂດຄວາມເປັນມາຂອງການສ້າງຕັ້ງສູນການທຳຜະລິດໂດຍຫຍໍ້, ເຊິ່ງຍົກໃຫ້ເຫັນຄວາມເອົາໃຈໃສ່ໃກ້ຊິດຕິດແທດຂອງຄະນະພັກ, ຄະນະກອງບັນຊາການ ປກສ ແຂວງ ໃນການນຳພາຊີ້ນຳເຫຼົ່າວິຊາສະເພາະພະລາທິການ ໃນການປູກຝັງລ້ຽງສັດ ສ້າງເສດຖະກິດ, ເຊິ່ງການສ້າງຕັ້ງສູນທຳການຜະລິດແມ່ນເພື່ອເປັນການປະຕິບັດຕາມແຜນການວຽກງານພະລາທິການໃນໄລຍະໃໝ່ຂອງກຳລັງປ້ອງກັນຄວາມສະຫງົບທີ່ວາງໄວ້. ໃນນີ້ທ່ານໄດ້ໃຫ້ຮູ້ວ່າ ໃນສົກປີ 2025 ສາມາດໄດ້ປູກເຂົ້ານາປີໄດ້ຈຳນວນ 5 ເຮັກຕາ, ເກັບກ່ຽວຜົນຜະລິດເຂົ້ານາໄດ້ 479 ເປົາ ເທົ່າກັບ 16,765 ກິໂລ, ປູກພືດລົ້ມລຸກ, ຖົ່ວດິນ, ປູກຜັກສະໜອງເຂົ້າເຮືອນຄົວລວມໄດ້ເປັນປົກກະຕິ. ສ່ວນແຜນການປີ 2026 ແມ່ນໄດ້ກະກຽມພື້ນທີ່ປູກຢາງພາລາເນື້ອທີ່ 10 ກວ່າເຮັກຕາ ແລະ ປູກຢາງພາລາສຳເລັດແລ້ວຈຳນວນ 6 ເຮັກຕາ, ມີຕົ້ນຢາງ 2,600 ຕົ້ນ, ປູກເຂົ້ານາປີເນື້ອທີ່ 5 ເຮັກຕາ ແລະ ໄຖປັກດຳສຳເລັດໄປແລ້ວ 90 ສ່ວນຮ້ອຍ. ພ້ອມນີ້ຍັງໄດ້ປູກຫຍ້າເນື້ອທີ່ 3 ເຮັກຕາ. ໃນປັດຈຸບັນ ກອງບັນຊາການ ປກສ ແຂວງ ມີງົວທັງໝົດ 61 ໂຕ, ແກະຈຳນວນ 16 ໂຕ. ໂອກາດດັ່ງກ່າວ, ທ່ານ ພົນຈັດຕະວາ ສີສຸວັນ ທອງປະເສີດ ຮອງເລຂາຄະນະພັກ, ຮອງຫົວໜ້າກົມໃຫຍ່ພະລາທິການປ້ອງກັນຄວາມສະຫງົບ ໄດ້ມີຄຳເຫັນໂອ້ລົມ. ກ່ອນອື່ນ, ທ່ານໄດ້ສະແດງຄວາມຍ້ອງຍໍຊົມເຊີຍຕໍ່ຄະນະພັກ, ຄະນະນຳກອງບັນຊາການ ປກສ ແຂວງຫຼວງພະບາງ ທີ່ໄດ້ນຳພາຊີ້ນຳວຽກງານພະລາທິການມີຜົນສຳເລັດຕະຫຼອດໄລຍະຜ່ານມາ. ພ້ອມນີ້, ທ່ານໄດ້ເນັ້ນໃຫ້ຄະນະພັກ, ຄະນະຫ້ອງພະລາທິການ ປກສ ແຂວງ ສືບຕໍ່ແຜນການສ້າງພະລາທິການກັບທີ່ໃຫ້ໄດ້ດີກວ່າເກົ່າ, ໂດຍສະເພາະແມ່ນຕ້ອງເອົາໃຈໃສ່ຄົ້ນຄວ້າຊອກຮູ້ຂໍ້ມູນຂ່າວສານ, ຄູ່ມືການປູກຝັງລ້ຽງສັດ, ເຕັກໂນໂລຊີທາງດ້ານວິທະຍາສາດ ມາໝູນໃຊ້ໃນການຜະລິດ, ເຮັດໃຫ້ໄດ້ຮັບຜົນຜະລິດສູງຂຶ້ນກວ່າເກົ່າ, ສາມາດປະຕິບັດແຜນການວຽກງານພະລາທິການໄລຍະໃໝ່ຂອງກຳລັງປ້ອງກັນຄວາມສະຫງົບໄດ້ຢ່າງແຂງແຮງ, ຮັບປະກັນພະລາທິການໃນກຳລັງປ້ອງກັນຄວາມສະຫງົບແຂວງຫຼວງພະບາງມີຄວາມເຕີບໃຫຍ່ເຂັ້ມແຂງຮອບດ້ານ.